ກ່ອນອື່ນກໍທັກທາຍສະບາຍດີພີ່ນ້ອງ FC ທຸກຄົນເດີ. ກ່ອນອື່ນໝົດເນາະ ກໍຂອບອົກຂອບໃຈບັນດາທ່ານ ບັນດາ FC ເນາະ ທີ່ເຂົ້າມາເບິ່ງຊ່ອງຂອງໄພລິນ ເພັດກະມົງເນາະ ຊ່ອງຢູທູບ ບໍ່ວ່າຈະເປັນທາງເຟສບຸກເນາະ. ມື້ນີ້ຊິພາພີ່ນ້ອງໄປທ່ຽວເບິ່ງຕາດຈໍ້ເນາະ ມີລຸງປ້າອາຢາກເຫັນວ່າຊັ້ນ ກໍເລີຍພາໄປເບິ່ງເນາະ. ແຕ່ວ່າຕອນນີ້ຮອດສະຖານທີ່ແລ້ວ ພີ່ນ້ອງໄປເບິ່ງນຳກັນເນາະ. ແຕ່ວ່າຫຼາຍປີແລ້ວບໍ່ໄດ້ມາເນາະ 2 ປີແລ້ວ. ແຕ່ວ່າປີນີ້ກໍລຸງປ້າມານຳກັນ ມາດອງເນາະ. ມື້ນີ້ກໍເລີຍວ່າສວຍໂອກາດມາ ວ່າມານີ້ທີມງານນະ. ນີ້ຮອດແລ້ວ ຕາດຈໍ້ ພີ່ນ້ອງ ຮອດແລ້ວ. ເບິ່ງວິວທຳມະຊາດ. ອັນນີ້ສະຖານທີ່ຫຼິ້ນ ນັ່ງຫຼິ້ນ ໂຕະຕັ່ງເຂົາ ໂອ້ ກໍງາມຢູ່ນີ້ເນາະ. ບັນຍາກາດຕອນນີ້ ເບິ່ງບັນຍາກາດເນາະ ພາບເນາະ ກໍງາມຢູ່ ແຕ່ວ່າສະພາບຍາມແລງເລີຍພີ່ນ້ອງ. ບັນຍາກາດຍາມແລງເລີຍພີ່ນ້ອງ ສວຍໆ ເສຍເປັນຍິ້ມເປີ. ນີ້ກໍມານຳຄືກັນ. ໄປຍັງ ໂດຍ ອ້າວ ຕົວນີ້ບໍ່ແມ່ນບໍ່? ບໍ່ ຂາຍໝາກກະໂພດຢູ່ຕະຫຼາດ ປະຊາ ສາວບໍ່? ໄລຟ໌ສົດ. ເອົາເຮັດເປັນຕູບເປັນຕູບແລ້ວເດ້ດຽວນີ້. ນີ້ຖືວ່າທີມງານມື້ນີ້ປ້າເພິ່ນນຳໜ້າພາທາງເນາະ ທີມງານຍ່າງເປັນສາຍໂລດເພິ່ນວ່າ. ທີມງານກໍປະກອບແພັກມາວັນນີ້. ອ້າວ ຍ່າງໆ ມື້ນີ້ຫົວໜ້າເພິ່ນກໍມານຳໝູ່ເດ້ ເພິ່ນພຸ້ນ. ມື້ນີ້ງົດເຫຼົ້າເຂົ້າພັນສາ ເພິ່ນວ່າກິນນ້ຳໝາກພ້າວ. ເອີ ກິນນ້ຳໝາກພ້າວ. ໄປນີ້ຈະວ່າຍັງວ່າ ເອົາ ເຂົາບໍ່ຢາກໄປດອກ ຈະວ່າ ມັນນີ້ຍັງວ່າມັນຖືເນາະ. ດຽວນີ້ບໍ່ ຫ້ອງບ່ອນປ່ຽນຊົງເສື້ອ. ເອີ ປ່ຽນຊົງປ່ຽນເສື້ອ. ບໍ່ ບ່ອນອັນນັ້ນ ບ່ອນພາຂຶ້ນສະຫວົກສະຫວັນເດ້. ຕົ້ນໄມ້ອັນນີ້ຈັ່ງແມ່ນມັນງາມເນາະ ຄັກອີ່ຫຼີ ເປັນແຖວ ຮົ່ມດີເດ້ ເຂົ້າໄປໃນນີ້ ສວຍໆໆ. ເອົາ ໄປຊິນັ່ງຫຼິ້ນ ເອີ ເພິ່ນໄປສຳພາດກ່ອນ. ເອີ ເຈົ້າເບິ່ງ ເຈົ້າເບິ່ງພວກເດັກນ້ອຍພຸ້ນ ພວກເດັກນ້ອຍ. ຖ່າຍມັນເຮົາເດ້ ເຕະ ເຕະ ເອີ ຢູ່ມຸມນີ້ນີ້ກໍບໍ່ມີໃຜ ນະຮະ ສະເດັດ. ຕາດໜຶ່ງກໍໂດຍສະເພາະ ໂອ້ ຢູ່ນີ້ຫັ້ນບໍ່ຈັກ ເຫັນຢູ່ໃນເຟສຫັ້ນ ເຂົາຫຽບນ້ຳ ເອີ ຕາມຢູ່ເຂດຢູ່ ເອົາເດີ ມານີ້ ມາຫຼິ້ນຕາດຈໍ້ ມາເຫັນຄືນັ້ນຄືນີ້ ເອົາເດີ ມານຳກັນເດີ. ມາເຢີຄວັນເອີຍ. ຕອນນີ້ຖືວ່າຮອດເວລາກັບແລ້ວເນາະນີ້ເນາະ ກັບບ້ານແລ້ວ ກັບບ້ານ ກັບບ້ານ ເດີ ເລ່ນ ເລ່ນ ມາ ມາ ກັບບ້ານ. ລິມບໍ່ ລິມປາເລີດຫຼືບໍ່? ກັບບ້ານ ກັບບ້ານ. ໂອ້ ນາງເອກເພິ່ນກ້ອຍອູ. ຕົ້ນລະອາດຈະໂທມາ. ຕອນນີ້ກັບແລ້ວ ມັນຕາເວັນຄ່ອຍຄ່ຳລົງແລງແລ້ວເດ້. ກຳລັງຍ່າງຊິເມືອ ຊິສຸກໄປຢູ່ນຳ. ຍາມແລງເພິ່ນ ໂອ້ ຍາມແລງເພິ່ນປະດັບປະດາຫຼາຍເດ້ ງາມແຮງງາມ. ເອົາ ຢ່າຖືມໄປໃສ່. ຮະ? ຢ່າຖືມມີຮ້າຍ ຖືມຜູ້ດຽວນະ ຢູ່ນີ້ນີ້ບໍ່ເຫັນແລ້ວດຽວນີ້. ອ້າວ ບໍ່ແມ່ນໄປບິດຄີບອດບໍ່? ອ້າວ ມັນໄປໃສຊັ້ນ? ໄມ່ຮູ້ ຢ້ານເພິ່ນໄລ່ນ້ຳໄປຈັກ.